ຊົນເຫຼົ່າໃດສະຫຼາດຮອບຮູ້ໃນທຳ ຢຳເກງຜູ້ແກ່ກົວ ຄົນເຫຼົ່ານັ້ນຍ່ອມໄດ້ຮັບສັນລະເສີນໃນຊາດນີ້ ສ່ວນຊາດໜ້າພຸ້ນຍ່ອມໄປສູ່ຄະຕິອັນດີງາມ. ແລະ ມີອະຖະທິບາຍວ່າ ຄົນທີ່ແກ່ກົວນັ້ນມີຢູ່ສາມຈຳພວກເນາະ. ໜຶ່ງ ຊາຕິວຸດ ຄືເຄົາລົບຜູ້ມີຕະກຸນສູງກວ່າເຮົາ. ແຕ່ກ່ອນມີກະສັດເນາະ ບ້ານເຮົາຫັ້ນນະ, ດຽວນີ້ບໍ່ມີກະສັດ ກໍພຸ້ນແຫຼະ ຜູ້ສູງສຸດ ຜູ້ນຳຂອງປະເທດ ປະທານປະເທດ ນາຍົກລັດຖະມົນຕີ ຫຍັງຕາມລຳດັບຕາມຂັ້ນຕອນລົງມາ ຄືຜູ້ມີຕະກຸນສູງກວ່າເຮົາ ກໍຄວນເຄົາລົບໄດ໋ອັນນີ້. ເຊັ່ນວ່າຕະກຸນກະສັດຢ່າງນີ້ເປັນຕົ້ນ ຊິແມ່ນລູກແມ່ນຫຼານເພິ່ນກະຢ່າ ເວລາເພິ່ນອອກໄປທຳ ສະເດັດອອກໄປນະ ເຮົາກໍຕ້ອງເຄົາລົບໃນຕະກຸນຂອງເພິ່ນໄດ໋ອັນນີ້. ສອງ ຄຸນນະວຸດ ເຄົາລົບໃນຄຸນຂອງເພິ່ນ ຊິເປັນພະລູກພະຫຼານກໍຕາມ ເປັນສາມະເນນກໍຕາມ ເປັນຍາດໂຍມຫຍັງກໍແລ້ວແຕ່ເນາະ ຜູ້ມີຄຸນ ເຄົາລົບຜູ້ມີພະຄຸນ ຜູ້ມີຄວາມຮູ້ ຄວາມດີ ຄວາມສະຫຼາດ ຄວາມເກັ່ງກວ່າເຮົາ ມີຄຸນນະທຳກວ່າເຮົາ ເຮົາກໍຄວນເຄົາລົບໄດ໋ອັນນີ້. ຄວນເຄົາລົບໄດ໋ ອັນນີ້ຄືກັນໄດ໋. ບໍ່ແມ່ນວ່າສາມະເນນນ້ອຍໃຫ້ສິນບໍ່ໄດ້ ບອກສິນບໍ່ໄດ້ ໄດ້ແມ່ນບໍ່ ສາມະເນນ ແຕ່ວ່າເຮົາບໍ່ນິຍົມກັນຊື່ໆ ບໍ່ນິຍົມກັນ. ສ່ວນຫຼາຍມີແຕ່ຍາທ່ານ ພະອາຈານ ຍາປູ່ຍາຕາ ບອກສິນເຮົາຫັ້ນນະ. ອັນນີ້ນີ້ຄວນເຄົາລົບເພິ່ນຄືກັນ ໃຫ້ທຳມະຫັ້ນນະ. ສາມມາແລ້ວ ໄວຍະວຸດ ເຄົາລົບໃນໄວ ຄືຜູ້ມີອາຍຸຫຼາຍກວ່າ ຫຼາຍກວ່າເຮົາ. ເຊັ່ນວ່າພະພິກຂຸສາມະເນນນີ້ນະ ພິກຂຸສົງເຮົານີ້ ໃຫ້ເຄົາລົບຕາມອາຍຸພັນສາ ທີ່ພະສາສະດາອົງສົມເດັດພະສຳມາສຳພຸດທະເຈົ້າ ເພິ່ນໃຫ້ເຄົາລົບຕາມອາຍຸພັນສາໄດ໋. ຜູ້ໃດບວດກ່ອນ ລື່ນກັນຊົ່ວໂມງໜຶ່ງ ລື່ນເປັນວິນາທີກໍເຄົາລົບກັນຕາມນັ້ນ ໃຫ້ຖືກັນສ່ຳນັ້ນເດ້. ພະສົງອົງຄະເຈົ້າຂອງເຮົານີ້ ໃຫ້ເຄົາລົບຕາມພັນສາເດ້. ເຫັນວ່າຊິຂາບກັນກໍຕ້ອງຖາມສາກ່ອນວ່າ ເຈົ້າບວດຈັກພັນສາ? ບາງຄົນກໍຈື່ຮອດວັນທີ ຮອດໂມງ ຮອດເວລາ. ຖາມກັນ ຖ້າມັນບໍ່ ຜູ້ຮັບນີ້ໜ້ອຍກວ່າ ກໍຕ້ອງຂາບຜູ້ມາ ອາຄັນຕຸກະເດີນທາງມາ ຂາບມາໄຫວ້ ໃນນັ້ນເດ້ ຄວາມເຄົາລົບໄດ້ນະ. ພະສົງເຮົານີ້ເຄົາລົບກັນຕາມອາຍຸພັນສາ ສ່ວນວ່າຄາລະວາດຍາດໂຍມນີ້ ເຄົາລົບກັນຕາມຄຸນງາມຄວາມດີແດ່ ຕາມຖານະແດ່ ຕາມຕະກຸນແດ່. ຖ້າບຸກຄົນໃດເຄົາລົບບຸກຄົນສາມຈຳພວກນີ້ ຍ່ອມໄດ້ຮັບສັນລະເສີນວ່າເປັນຄົນດີໃນຊາດນີ້ ໃນປັດຈຸບັນວ່າເປັນຄົນດີ ມີຄວາມເຄົາລົບອ່ອນນ້ອມຖ່ອມຕົນຕໍ່ຜູ້ຫຼັກຜູ້ໃຫຍ່ ພໍ່ແມ່ຄູບາອາຈານ ວ່າເປັນຄົນດີ. ສ່ວນຊາດໜ້າພຸ້ນຍ່ອມໄປສູ່ຄະຕິອັນດີງາມ ຜົນແຫ່ງຄວາມເຄົາລົບໄດ໋ ໄວ້ໜ້ອຍໄດ໋. ອັນນີ້ຖືວ່າ ຖ້າວ່າເຮົາຍັງວຽນວ່າຍຕາຍເກີດໃນວັດຕະສົງສານ ຍັງບໍ່ພົ້ນທຸກໄດ້ ຍັງກັບວຽນວ່າຍຕາຍເກີດນະ ຖ້າຍັງມີບຸນຢູ່ນະ ເອີ້ນວ່າປຸນຍະສະເນຫາ ຖ້າມີຢ່າງບຸນກໍມາກັບມາເກີດເປັນມະນຸດໄດ້ ກໍຍ່ອມໄດ້ເກີດໃນຕະກຸນອັນສູງ ເຊັ່ນວ່າຕະກຸນກະສັດຢ່າງນີ້ເປັນຕົ້ນຫັ້ນນະ. ອັນນີ້ວ່າຄວາມເຄົາລົບມັນບໍ່ໄດ້ຕ່ຳໃດ໋ ເຫັນບູຮານເພິ່ນເວົ້າວ່ານະ ເພິ່ນເຄົາລົບສູງໃດ໋ ແຕ່ສະໄໝອັນປູ່ຍ່າບັນພະບຸລຸດເຮົາເນາະ ຮີດ 14 ຮີດ 12 ຮີດ 14 ນະ ຍາມໄປຊິສວນກັບພະຫຍັງກໍແລ້ວແຕ່ເນາະ ມ້ຽນມາລະຍາດສຳນວນ ຍາມມາສວນກັບພະ ໃຫ້ນັ່ງລົງຍໍມືໄຫວ້ ຍິງຫຼືຊາຍກໍທຳໄດ້ ນ້ອມຕົວລົງຈັກໜ້ອຍ ມາລະຍາດລຽບຮ້ອຍ ຄຳເວົ້າມ່ວນຫູ. ສະໄໝລຸ້ນພໍ່ຕູ້ແມ່ຕູ້ ລຸ້ນປູ່ປາງບັນ ທ່ານວ່າໄກກັນຫຼາຍກັບໜຸ່ມສາວດຽວນີ້ ເຫັນບໍ່? ແຕ່ພໍ່ແຕ່ແມ່ເຮົາຈະຫຼີກ ຍາຄູກໍຫຼີກທາງໃຕ້ລົມພຸ້ນ ບໍ່ໃຫ້ມາໃກ້ເພິ່ນຫັ້ນນະ ນັ່ງລົງຍໍມືໄຫວ້. ການທີ່ໃສ່ບາດຄືກັນແມ່ນບໍ່? ອັນນີ້ກໍຫຼາຍແນວຢາກເວົ້າແລ້ວ ມັນຊິຍາວເນາະ. ແຕ່ເຮົາຊິນັ່ງລົງເຄົາລົບ ແລະ ຢືນໃສ່ກໍບໍ່ຜິດເດ້ ຫັ້ນນະ. ແຕ່ໂຕນີ້ມັນເປັນເວົ້າເລື່ອງປະຕິຮູບ ຮີດຄອງປະເພນີ ຮີດມາສືບມາຈາກຄຳວ່າຈະລິຕະ ເຮັດໃຫ້ມັນດີຂຶ້ນ ໃຫ້ມັນເໝາະກັບຍຸກປັດຈຸບັນ ຮີດຄອງຫັ້ນນະ. ອັນນີ້ຢຸດຊ່ຳນີ້ກ່ອນ ຮີດຄອງ ອັນນີ້ຄືຄວາມເຄົາລົບເດ້ ພວກເຮົາ.